ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ກົມເຍົາວະຊົນ, ສະມາຄົມນັກທຸລະກິດໜຸ່ມແຫ່ງຊາດລາວ ໄດ້ຮ່ວມກັນຈັດກິດຈະກຳວັນເດັກນ້ອຍຫັນສາພາມ່ວນຊວນຮູ້ ປະຈຳປີ 2026 ເຊິ່ງຈັດຂຶ້ນໃນວັນທີ 1 ມິຖຸນາ 2026 ທີ່ສູນການຄ້າວຽງຈັນເຊັນເຕີ. ປີນີ້ຈັດຂຶ້ນພາຍໃຕ້ຄຳຂວັນທີ່ວ່າ ເດັກດີມີສຸກ, ຮຽນຮູ້ເຕີບໂຕຢ່າງມີຄຸນນະພາບ. ທ່ານນາງ ມີນາ ສີວິໄລ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ກ່າວວ່າ ການຈັດງານໃນຄັ້ງນີ້ເພື່ອເປັນການສ້າງພາບລັກອົງກອນ ແລະ ຜູ້ສະໜັບສະໜູນໃຫ້ມີຄຸນຄ່າຕໍ່ສັງຄົມ, ທັງເປັນການຍົກລະດັບງານວັນເດັກສູ່ເວທີລະດັບຊາດ, ສ້າງໃຫ້ງານວັນເດັກເປັນຮູບແບບແຫ່ງອະນາຄົດຂອງເຍົາວະຊົນທີ່ລວມການຮຽນຮູ້, ເພື່ອເປັນການສ້າງພື້ນທີ່ຄົ້ນຫາສັກກະຍະພາບ, ເປັນເວທີສ້າງແຮງບັນດານໃຈ, ເປັນຈຸດໃຈກາງປະຈຳຂອງປະເທດ, ສ້າງລະບົບຄວາມຮູ້ຮ່ວມກັບພາກລັດ, ເອກະຊົນ, ເຍົາວະຊົນ, ເຊື່ອມໂຍງພາກພື້ນ, ເຊື່ອມກັນເຂົ້າຫາກັນທຸກພາກສ່ວນ ເພື່ອຮ່ວມກັນສ້າງອະນາຄົດຂອງປະເທດຊາດ, ເປີດໂອກາດໃຫ້ແກ່ອົງກອນຕ່າງໆໄດ້ຖ່າຍທອດຄວາມຮູ້, ສື່ສານນະໂຍບາຍ, ສ້າງພາບລັກທີ່ເຂົ້າເຖິງຄົນຮຸ່ນໃໝ່, ປູກຝັງຈິດສຳນຶກດ້ານສິ່ງແວດລ້ອມໃນການປູກຕົ້ນໄມ້. ແກ່ນແທ້ກໍເພື່ອເປັນການພົບປະແລກປ່ຽນບົດຮຽນ, ສ້າງເງື່ອນໄຂໃນການພັດທະນາວຽກງານເຍົາວະຊົນ, ອະນຸຊົນ, ດ້ວຍຂະບວນການຍູ້ແຮງການຈັດຕັ້ງປະຕິບັດຂະບວນການແຂ່ງຂັນ 3 ດີ 4 ຮູ້ຂອງເຍົາວະຊົນທັນວາ, ເພື່ອເປັນການສຶກສາອົບຮົມ ແລະ ເຕົ້າໂຮມເຍົາວະຊົນ, ໂດຍຖືເອົາກິດຈະກຳທີ່ສຳຄັນໃນຄັ້ງນີ້ ເປັນການແລກປ່ຽນບົດຮຽນ, ການແຂ່ງຂັນແຕ້ມຮູບ, ແຂ່ງຂັນລະຄອນສັ້ນໃນການນຳສະເໜີຜົນຮ້າຍ ແລະ ຕ້ານສະກັດກັ້ນສິ່ງເສບຕິດ, ການແຂ່ງຂັນໂຕ້ວາທີ, ການຫຼິ້ນເກມຖາມຕອບເອົາຂອງຂວັນລາງວັນ, ກິດຈະກຳການຂຽນຄວາມຫວັງ ແລະ ຄວາມຫວັງໃສ່ຕົ້ນໄມ້ແຫ່ງຄວາມຫວັງ ແລະ ການແລກປ່ຽນສິລະປະວັນນະຄະດີ. ເຊິ່ງບັນດາກິດຈະກຳເຫຼົ່ານີ້ສະແດງໃຫ້ເຫັນເຖິງເປັນການປູກຈິດສຳນຶກໃຫ້ແກ່ຫຼານນ້ອຍເຍົາວະຊົນ ມີຄວາມດຸໝັ່ນ, ຮູ້ພັດທະນາຕົນເອງຢ່າງເປັນປະຈຳ, ພ້ອມທັງສະແຫວງຫາໂອກາດສະແດງຄວາມສາມາດຂອງຕົນເອງອອກສູ່ສັງຄົມ, ມີສຸຂະພາບທີ່ແຂງແຮງ, ມີຄວາມໃຝ່ຝັນ, ມີເປົ້າໝາຍໃນຊີວິດ, ມີແບບແຜນການດຳລົງຊີວິດ, ມີສະຕິຊາດ, ສະຕິເຄົາລົບກົດໝາຍ, ສະຕິການຈັດຕັ້ງ, ຮັກປະເທດຊາດ, ຮັກທ່ານຜູ້ນຳ, ຮັກຕົນເອງ ແລະ ຄອບຄົວ, ເພື່ອເປັນການສືບທອດພາລະກິດຕາມຄຳສອນຂອງທ່ານຜູ້ນຳ, ຜູ້ນຳຫົກຮັກສາມຊັງ, ຂໍ້ແຂ່ງຂັນ 3 ດີ 4 ຮູ້, ຄຳຂວັນ ແລະ ຄຸນລັກສະນະຂອງເຍົາວະຊົນຢ່າງແທ້ຈິງ.